ຈົ້າ ສະບາຍດີ ມາພົບກັບຊ່ອງ News Scanner ຕາມເຄີຍເນາະ. ສຳລັບຄລິບນີ້ແມ່ນຂ້າພະເຈົ້າຈະມາເວົ້າກ່ຽວກັບສອງເລື່ອງ ກ່ຽວກັບຂີປະນາວຸດໜັກຂອງຫວຽດນາມ ແລະກໍ JAS-39 Gripen ລຸ້ນໃໝ່ທີ່ໄທຈະຊື້ ເຊິ່ງຈະເວົ້າເຖິງການຈັດສົ່ງລັອດທຳອິດ ຫຼືວ່າລັອດແລກເນາະ ຂອງເຄື່ອງບິນທີ່ຈະມາເປັນເຄື່ອງບິນທີ່ທັນສະໄໝທີ່ສຸດຂອງໄທ ຢ່າງ JAS-39 Gripen EF ທີ່ຈະມາໃໝ່ເປັນຈຳນວນສີ່ລຳກ່ອນ. ເຊິ່ງກ່ອນທີ່ຈະໄປຮັບຊົມຮັບຟັງ ຢ່າລືມກົດຕິດຕາມຊ່ອງຂອງພວກເຮົາເນາະ ເພື່ອຮັບສິ່ງທີ່ໜ້າສົນໃຈດ້ານຍຸດໂທປະກອນ ແລະກໍຂ່າວສານດ້ານການທະຫານໃນຄລິບຕໍ່ໆໄປ. ສຳລັບຫວຽດນາມແລ້ວ ຖືວ່າເປັນເຈົ້າແຫ່ງຂີປະນາວຸດເລີຍເນາະ ໃນສະມາຊິກກຸ່ມປະເທດອາຊຽນ ແລະກໍລະດັບການທະຫານແມ່ນແຊງໄທຂຶ້ນມາເປັນອັນດັບທີສອງຫຼາຍປີແລ້ວເນາະ. ເຊິ່ງຖ້າຈະເບິ່ງຄວາມລ່ຳລວຍແລ້ວແມ່ນຖືວ່າສູສີກັນ, ແຕ່ວ່າທາງໄທແມ່ນໜ້າຈະຍັງເໜືອກວ່າຢູ່ໃນຊ່ວງນີ້ເນາະ, ແຕ່ໃນອະນາຄົດອັນໄກນີ້ແມ່ນບໍ່ແນ່ນອນເນາະ. ຖ້າຈະເວົ້າເລື່ອງຄວາມລ່ຳລວຍ ຫຼືວ່າຄວາມຮັ່ງມີແລ້ວ, ຄິດວ່າທາງໄທກໍໜ້າຈະຈັດຂີປະນາວຸດໜັກເນາະ ແລະກໍມີໄລຍະໄກແບບດຽວກັບຫວຽດນາມ. ຖືວ່າໜ້າຈະມີຄວາມເປັນໄປໄດ້, ແຕ່ວ່າພວກເຮົາມາເບິ່ງນຳກັນວ່າເປັນຫຍັງໄທຈຶ່ງບໍ່ສາມາດເຮັດແບບນັ້ນໄດ້. ສຳລັບລະບົບຂີປະນາວຸດໃຫຍ່ຂອງຫວຽດນາມທີ່ມີຫົວລົບຕົວເຕັງໃນອາຊຽນນີ້ ແມ່ນລະບົບຂີປະນາວຸດແບບ Redut M ເຊິ່ງເປັນລະບົບປ້ອງກັນຊາຍຝັ່ງຕໍ່ຕ້ານເຮືອຜິວນ້ຳ, ໜຶ່ງໃນສາມລະບົບທີ່ທັນສະໄໝທີ່ສຸດຂອງຫວຽດນາມ. ກຳເນີດມາຈາກໂຊວຽດ, ແຕ່ວ່າຫວຽດນາມສາມາດພັດທະນາຕໍ່ຍອດ, ເຮັດວິສະວະກຳຍ້ອນກັບ, ສາມາດຜະລິດຂີປະນາວຸດພິໄສໄກທີ່ໃຊ້ປ່ອຍກັບລະບົບນີ້ໄດ້ ຢ່າງຂີປະນາວຸດແບບ P-35. ລະບົບນີ້ແມ່ນໃຊ້ຍິງຂີປະນາວຸດຢູ່ສອງຢ່າງຫຼັກໆເນາະ, ກໍຄື P-28 ແລະ P-35. ເຊິ່ງທາງຫວຽດນາມແມ່ນບໍ່ໄດ້ໃຫ້ລາຍລະອຽດກ່ຽວກັບ P-35 ທີ່ຜະລິດເອງ. ສະນັ້ນບາງຄົນຄິດວ່າມັນອາດຈະເປັນຂີປະນາວຸດ P-28M ກໍເປັນໄປໄດ້. ເຊິ່ງຂ້າພະເຈົ້າຈະເວົ້າສະເພາະຕົວເດັດຢ່າງ P-35 ທີ່ຫວຽດນາມຜະລິດເອງນີ້ເນາະ, ເຊິ່ງມັນມີຫົວລົບໜັກເຖິງ 800 ຫາ 1000 ກິໂລກຣາມ. ຖືວ່າເປັນຫົວລົບທີ່ໜັກຫຼາຍ, ໜຶ່ງລູກແມ່ນສາມາດໂຈມຕີເຮືອຟຣິເກດໃຫ້ຈົມໄດ້ເລີຍເນາະ. ຂີປະນາວຸດລູກນີ້ແມ່ນມີໄລຍະໄກເຖິງ 550 ກິໂລແມັດ, ແຕ່ວ່າຖ້າສື່ທາງການຂອງຫວຽດນາມລາຍງານແມ່ນຈະມີໄລຍະຢູ່ລາວໆ 300 ກິໂລແມັດ. ເນື່ອງຈາກວ່າບໍ່ຕ້ອງການລະເມີດ ຫຼືວ່າຫວຽດນາມກໍໃຫ້ຄວາມເຄົາລົບຕໍ່ກົດລະບຽບລະຫວ່າງນານາປະເທດ ຢ່າງລະບົບ ຫຼືວ່າກົດລະບຽບ MTCR. ເລື່ອງຄວາມໄວຂອງຂີປະນາວຸດ ຂ້າພະເຈົ້າແມ່ນໄປເຊັກຂໍ້ມູນມາແລ້ວເນາະ. ຖ້າວ່າບິນຕາມຄວາມສູງປົກກະຕິ ແມ່ນມີຄວາມໄວເຖິງ 2 ມັກ, ແຕ່ຖ້າເປັນໂໝດ Cruise Missile ທີ່ບິນຕ່ຳລົງມາແມ່ນມີຄວາມໄວ 0.9 ມັກ ແລະ ເມື່ອບິນໄປໃກ້ຈະເຖິງເປົ້າໝາຍແລ້ວ ແມ່ນສາມາດເລັ່ງຄວາມໄວຂຶ້ນມາເປັນ 1.4 ມັກ. ເຊິ່ງລຸ້ນນີ້ຖືວ່າຄ່ອນຂ້າງມີສັກກະຍະພາບພໍສົມຄວນເນາະ, ບໍ່ວ່າຈະເປັນເລື່ອງຄວາມໄວ ແລະກໍເລື່ອງຄວາມໜັກ. ສ່ວນລຸ້ນອື່ນໆທີ່ມີຄວາມເບົາ ແລະ ກວດຈັບໄດ້ຍາກ, ຫວຽດນາມກໍຍັງສາມາດຜະລິດໄດ້ເອງອີກເນາະ, ຢ່າງຂີປະນາວຸດຕະກຸນ VSM. ຖ້າຖາມວ່າທາງໄທແມ່ນຈະເຮັດແບບດຽວກັບຫວຽດນາມບໍ່ ໃນການຈັດຫາອາວຸດໜັກໆ ແລະ ພິໄສໄກແບບນີ້? ຂ້າພະເຈົ້າຄິດວ່າໜ້າຈະບໍ່ເນາະ, ເນື່ອງຈາກວ່າໄທກໍທຳຕົວເປັນກາງ, ເຄົາລົບ ແລະ ແຄຕໍ່ຄຳຕໍ່ວ່າຂອງຊາວໂລກ, ໂດຍສະເພາະແມ່ນປະເທດສະມາຊິກພາຍໃຕ້ລະບົບ MTCR, ເຊິ່ງປະເທດມະຫາອຳນາດທາງການທະຫານແມ່ນຈະບໍ່ສົ່ງອອກ, ທີ່ມີກົດລະບຽບວ່າປະເທດມະຫາອຳນາດທາງການທະຫານແມ່ນຈະບໍ່ສົ່ງອອກ ແລະ ຖ່າຍທອດເຕັກໂນໂລຊີໃຫ້ກັບປະເທດອື່ນໆ ໃຫ້ສາມາດຄອບຄອງຂີປະນາວຸດພິໄສໄກເກີນ 300 ກິໂລແມັດໄດ້. ແລະກໍການພັດທະນາຂີປະນາວຸດ ຫຼືວ່າຈະຫຼວດລາຍລຳກ້ອງຂອງປະເທດໃນແຖບນີ້ ກໍອີງໃສ່ການຖ່າຍທອດເຕັກໂນໂລຊີຈາກປະເທດອື່ນໆເນາະ. ຢ່າງລະບົບຈະຫຼວດລາຍລຳກ້ອງຂອງໄທກໍອີງໃສ່ການຖ່າຍທອດເຕັກໂນໂລຊີຈາກຈີນ ແລະກໍອິດສະຣາເອວເປັນຕົ້ນ. ຖ້າໃນກໍລະນີທີ່ພັດທະນາເອງພາຍໃນປະເທດ, ເນື່ອງຈາກວ່າປະເທດໃນກຸ່ມສະມາຊິກອາຊຽນບໍ່ແມ່ນສະມາຊິກຂອງສັນຍາ MTCR, ແຕ່ວ່າເພື່ອທຳຕົວເປັນກາງ, ບໍ່ສົ່ງເສີມໃຫ້ມີການແຂ່ງຂັນດ້ານອາວຸດແບບກ້າວຮ້າວຈົນເກີນໄປ, ຫຼາຍໆປະເທດໃນອາຊຽນຈຶ່ງນັບຖືກົດລະບຽບນີ້ໂດຍອັດຕະໂນມັດເນາະ, ກໍຄືບໍ່ຜະລິດຂີປະນາວຸດທີ່ມີໄລຍະເກີນ 300 ກິໂລແມັດຢ່າງເປີດເຜີຍ, ຍົກເວັ້ນບາງປະເທດທີ່ບໍ່ສົນການຄວ່ຳບາດ ແລະ ການຕໍ່ວ່າຂອງນານາຊາດ. ແຕ່ຮັບຮອງວ່າໄທແມ່ນບໍ່ເປັນແບບນັ້ນແນ່ນອນເນາະ, ເພາະທາງໄທແມ່ນພະຍາຍາມທຳຕົວເປັນກາງມາຕະຫຼອດ ແລະ ຍັງບໍ່ທັນມີໄພຄຸກຄາມເຖິງຂັ້ນນັ້ນ. ສະນັ້ນແລ້ວ, ຖ້າບໍ່ຖືກຂູ່ ຫຼືວ່າໂຈມຕີດ້ວຍອາວຸດພິໄສໄກກ່ອນ, ໄທແມ່ນຈະບໍ່ຜະລິດຂີປະນາວຸດເກີນ 300 ກິໂລແມັດແນ່ນອນເນາະ. ນອກຈາກນີ້ແລ້ວ, ທ່ານຜູ້ຊົມອາດຈະເຫັນວ່າຂີປະນາວຸດທີ່ຈີນຂາຍໃຫ້ພະມ້າ ກໍມີໄລຍະ 300 ກິໂລແມັດ, ເຄື່ອງຍິງລູກຈະຫຼວດລາຍລຳກ້ອງຂອງໄທກໍ 300 ກິໂລແມັດ, ລະບົບ Redut M ຂອງຫວຽດນາມ, ຂີປະນາວຸດສະກັດ ຫຼືວ່າ Scud ເນາະ, ຂີປະນາວຸດ PM-28 ຂອງຫວຽດນາມ. ຖ້າວ່າທາງການຂອງຫວຽດນາມປະກາດໄລຍະ ບໍ່ວ່າຈະເປັນທາງໂທລະພາບ ຫຼືວ່າທາງໜັງສືພິມເນາະ ກໍຈະປະກາດວ່າມີໄລຍະພຽງ 300 ກິໂລແມັດ, ທັງທີ່ຄູ່ກໍລະນີຂອງຫວຽດນາມຢ່າງຈີນແມ່ນເປັນປະເທດມະຫາອຳນາດໃຫຍ່, ຫວຽດນາມຕ້ອງມີໄລຍະທີ່ໄກກວ່ານີ້ໄວ້ແນ່ນອນເນາະ. ແລະ ສື່ທີ່ບໍ່ແມ່ນສື່ຂອງທາງການໄດ້ກ່າວວ່າ ລະບົບຂີປະນາວຸດຂອງຫວຽດນາມຢ່າງສະກັດ ແລະກໍ P35 ແມ່ນຫວຽດນາມພັດທະນາຈາກຕົ້ນສະບັບເພື່ອຕໍ່ໄລຍະ. ສະນັ້ນແລ້ວມັນເປັນໄປບໍ່ໄດ້ເລີຍທີ່ຈະມີໄລຍະພຽງ 300 ກິໂລແມັດ ແລະ ໄດ້ກ່າວວ່າມັນມີໄລຍະລາວໆ 550 ກິໂລແມັດ. ມາຕໍ່ກັນອີກເລື່ອງໜຶ່ງທີ່ໜ້າສົນໃຈສຳລັບຄລິບນີ້ກັນເນາະ, ນັ້ນກໍຄືການຈັດຊື້ເຄື່ອງບິນສູ້ຮົບ Gripen E/F ຂອງໄທ ທີ່ບໍລິສັດຜູ້ຜະລິດ SAF ໄດ້ອອກມາໃຫ້ຂໍ້ມູນກັບສື່ຕ່າງປະເທດວ່າ ຂະບວນການຈັດຊື້ໃນຄັ້ງນີ້ແມ່ນຈະເປັນແບບການຈັດຊື້ຢູ່ໃນລະດັບລັດຖະບານຕໍ່ລັດຖະບານ ກໍຄື G2G ເນາະ ແລະ ການເຈລະຈາລາຍລະອຽດຕ່າງໆ ແມ່ນກຳລັງຢູ່ໃນການດຳເນີນການລະຫວ່າງຕົວແທນລັດຖະບານຂອງທັງສອງປະເທດ. ໂດຍການຈັດຫາໄລຍະທີໜຶ່ງ ແມ່ນຈະຕົກເປັນວົງເງິນລາວໆ 539 ລ້ານໂດລາສະຫະລັດ, ຄາດວ່າຈະເຊັນສັນຍາໃນເດືອນໜ້າຂອງປີ 2025 ນີ້ເນາະ, ໂດຍຈະສົ່ງມອບສີ່ເຄື່ອງທຳອິດກ່ອນໃນປີ 2029 ກໍຄືຍັງອີກ 4 ປີຂ້າງໜ້າແມ່ນຈະໄດ້ເຫັນແນ່ນອນເນາະ. ສຳລັບສີ່ລຳແລກນີ້ ສາມລຳແມ່ນຈະເປັນຢາ 39 ລຸ້ນ Gripen E ແລະ ໜຶ່ງລຳແມ່ນຈະເປັນລຸ້ນ F ເຊິ່ງລຸ້ນ E ກໍຄືໜຶ່ງທີ່ນັ່ງເນາະ ແລະ ລຸ້ນ F ແມ່ນສອງທີ່ນັ່ງ. ນອກຈາກໄທແລ້ວ, ໃນວັນທີ 3 ເມສາ 2 ວັນກ່ອນເນາະ, ປະທານາທິບໍດີໂຄລອມເບຍກໍໄດ້ອອກມາປະກາດດ້ວຍຕົນເອງວ່າ ປະເທດຂອງຕົນແມ່ນຕົກລົງຈະຊື້ Gripen ຢ່າງແນ່ນອນ ແລະ ຈະເປັນລຸ້ນໃໝ່ໝົດຈົດ ພ້ອມເຕັກໂນໂລຊີລຸ້ນລ່າສຸດ. ເຊິ່ງປັດຈຸບັນນີ້ແມ່ນມີຫຼາຍໆປະເທດທີ່ສົນໃຈຫັນມາຊື້ Gripen ແລະ ໄທກໍຖືວ່າເປັນລູກຄ້າຕົ້ນໆຂອງ Gripen. ຫຼາຍໆປະເທດແມ່ນສົນໃຈ ແລະ ຊື້ທີຫຼັງໄທເນາະ, ຢ່າງອັງກິດ, ບຣາຊິລ, ໂຄລອມເບຍ, ສະໂລວາເກຍ, ເປຣູ, ແຄນາດາ, ບັນເກເຣຍ, ອິນເດຍ ແລະ ຟີລິບປິນກໍມີເນາະ. ແຕ່ວ່າບາງປະເທດກໍຊື້ບໍ່ໄດ້ ເນື່ອງຈາກຖືກກົດດັນຈາກທາງສະຫະລັດ ແລະ ສະຫະລັດກໍສະເໜີເງື່ອນໄຂດ້ານການເມືອງ ແລະ ກໍການຄ້າປະເພດອື່ນໆທີ່ດີກວ່າ. ແລະ ນີ້ກະເປັນເລື່ອງລາວອີກອັນໜຶ່ງເນາະ ສຳລັບຄລິບນີ້ທີ່ຂ້າພະເຈົ້ານຳມາຝາກ FC. ຢ່າລືມກົດຕິດຕາມສຳລັບຄລິບຕໍ່ໆໄປ. ຂໍຂອບໃຈ.